ນ້ອງ 9+38 ນ້ອງ ຍິງ 0 ນ້ອງ ມາໃນຊ່ວງຮຽນ 2020-21 ນັກສຶກສາທັງໝົດມີ 156 ນ້ອງ ລະບົບ 9+3 ມີ 87 ນ້ອງ ຍິງ 1 ນ້ອງ 12+2 ມີ 69 ນ້ອງ. ນັກສຶກສາທີ່ຮຽນຈົບໄປສາມາດປະກອບສ່ວນນຳພາກລັດເອກະຊົນ ຫຼື ຈະເປີດກິດຈະການບໍລິການສ້ອມແປງເຄື່ອງຈັກເປັນຂອງຕົວເອງກໍໄດ້. ເຈົ້າ, ກ່ອນກຳລັງທີ່ຍ່າງເຂົ້າມານັ້ນກໍແມ່ນພະແນກປຸງແຕ່ງອາຫານ ແລະ ບໍລິການ, ປຸງແຕ່ງທັນໃຈ, ໃສ່ໃຈສີມື, ຍຶດຖືຄຸນນະທຳ, ໃສ່ໃຈບໍລິການ. ສາຂາປຸງແຕ່ງອາຫານ ແມ່ນເລີ່ມເປີດການຮຽນການສອນໃນສົກຮຽນ 2019 ຫາ 2020. ຫຼັກສູດການຮຽນການສອນມີສອງລະບົບ ຄືລະບົບ 9+3 ແລະ 12+2. ໃນນີ້ແມ່ນມີພະນັກງານທັງໝົດສາມທ່ານ, ຍິງສອງທ່ານ, ຫົວໜ້າພະແນກ ອາຈານອະລຸນ ວິຍະລາດ. ໃນສົກຮຽນ 2020-2021 ມີນັກສຶກສາທັງໝົດ 112 ນ້ອງ, ຍິງ 108 ນ້ອງ, ລະບົບ 9+3 ມີ 41 ນ້ອງ, ຍິງ 40 ນ້ອງ, 12+2 ມີ 71 ນ້ອງ, ຍິງ 68 ນ້ອງ. ນັກສຶກສາທີ່ຮຽນຈົບໄປສາມາດໄປປະກອບສ່ວນນຳພາກລັດເອກະຊົນ ຫຼື ຈະເປີດກິດຈະການຫາລາຍໄດ້ໂດຍການເປີດຮ້ານອາຫານ ຫຼື ເຄື່ອງດື່ມ. ເຈົ້າ, ບ່ອນກຳລັງຕໍ່ມາແມ່ນພະແນກກໍ່ສ້າງເຄຫະສະຖານ, ກໍ່ສ້າງດີ ມີຄຸນນະພາບ, ພັດທະນາສີມື, ຮັບໃຊ້ສັງຄົມ. ສາຂາກໍ່ສ້າງເຄຫະສະຖານ ແມ່ນເລີ່ມເປີດການຮຽນການສອນໃນສົກ 2020 ຫາ 2021 ມີຫຼັກສູດການຮຽນການສອນລະບົບ 9+3. ໃນນີ້ມີພະນັກງານທັງໝົດສອງທ່ານ, ນັກສຶກສາຝຶກງານໜຶ່ງທ່ານ. ມາໃນສົກຮຽນ 2020-21 ມີນັກສຶກສາທັງໝົດ 13 ນ້ອງ, ລະບົບ 9+3 ມີ 13 ນ້ອງ. ນັກສຶກສາທີ່ຮຽນຈົບໄປສາມາດປະກອບສ່ວນ ຈົບຊື່ໆ ກໍພາກັນຫຼາຍເນາະ ຫຼື ຈະຮັບໃຊ້ ແລ້ວເຂົາໄປເຮັດອີ່ຫຍັງເລີຍ ຄື ມ.7 ເສຍ ເຮັດຫົວບ້ານດ້ວຍຕົວເອງກໍໄດ້. ເຈົ້າ, ບ່ອນກຳລັງທີ່ຍ່າງເຂົ້າມານັ້ນກໍແມ່ນພະແນກເຕັກໂນໂລຊີຄອມພິວເຕີ, ຄຸນນະທຳນຳຄວາມຮູ້ກ້າວສູ່ເຕັກໂນໂລຊີ, ພັດທະນາສີມືດີອອກສູ່ສັງຄົມ. ພະແນກເຕັກໂນໂລຊີຄອມພິວເຕີ ແມ່ນເລີ່ມເປີດການຮຽນການສອນໃນສົກຮຽນ 2020-2021 ມີຫຼັກສູດການຮຽນການສອນລະບົບ 12+2. ໃນນີ້ໄດ້ມີນັກສຶກສາທັງໝົດ 17 ນ້ອງ, ຍິງ 11 ນ້ອງ. ນັກສຶກສາທີ່ຮຽນຈົບໄປສາມາດໄປປະກອບສ່ວນວຽກງານນຳພາກລັດເອກະຊົນ ຫຼື ຈະເປີດກິດຈະການຫາລາຍໄດ້ດ້ວຍຕົວເອງ. ເຈົ້າ, ບ່ອນກຳລັງຕໍ່ມາ ຫ້ອງຮັບເຂົ້າອາຫານ ໄດ້ມີນັກສຶກສາທັງໝົດ 108 ນ້ອງ, ຍິງ 36 ນ້ອງ. ໃນນັ້ນມີນັກສຶກສາທີ່ໄດ້ຮັບນະໂຍບາຍເຂົ້າຫໍພັກປີແປດນ້ອງ. ນັກສຶກສາແມ່ນມາຈາກບັນດາເມືອງ ແລະ ແຂວງ. ນັກສຶກສາພາຍໃນຫໍພັກມີຄວາມສາມັກຄີເປັນປຶກແຜ່ນທີ່ດີ, ມີການສຶກສາອົບຮົມການເມືອງແນວຄິດເປັນປະຈຳ, ມີການອອກໜ່ວຍງານອະນາໄມ ແລະ ຮ່າງກາຍທຸກຕອນເຊົ້າຂອງແຕ່ລະມື້, ມີການກຽມຄວາມພ້ອມເພື່ອຮັບໃຊ້ວຽກງານພາຍໃນໂຮງຮຽນ ແລະ ສັງຄົມ. ສະບາຍ.